ສະບາຍດີທຸກຄົນ, ມື້ນີ້ເຮົາຢູ່ປ່າເນາະ, ຢູ່ປ່າຄັກໃດ໋, ບັນຍາກາດງຽບໆແຈ່ມໃສ. ຕອນເຊົ້າມື້ນີ້ໄປຢາມໝອງເລີຍ, ຢູ່ກັບທີມງານອ້າຍເຕີງ ແລ້ວກະບ່າວຕົ້ນ ອ້າຍນຳ ອ້າຍຜູ້ໄທເບາະ ແມ່ນ ກັບບ່າວຜູ້ໄທຫ້ວຍຊານ. ຕອນນີ້ກະຝົນຕົກງຽບໆແຈ່ມໃສເດ້ ເລັກໆນ້ອຍໆ. ກິນໃຫ້ບໍ່ ນົກ ນົກກິນພຸ້ນໃຫ້ ກິນໜໍ່ໄມ້ເຂົາກໍຄ່ອຍຖ່າຍ ຖ່າຍຄົນກິນ ແຊ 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 ເຂົາມາເບິ່ງ ເກັບໜໍ່ໄມ້. ເປີດໃຫ້ເບິ່ງລາຍໄດ້ລາວຕໍ່ເດືອນ ເດືອນລະ 7000 8000 ກໍມາສະເລ່ຍເບິ່ງກັບກິນລາວຕອນຍາອັນນີ້ລາວຊື້ ລາວເໝາະສົມ. ຊິໄດ້ລົງນ້ຳແລ້ວພີ່ນ້ອງ ລົງນ້ຳຕ້ອງແກ່ຊົງເສື້ອພີ່ນ້ອງ ຢ້ານປຽກຫັ້ນນະ. ປາກໍຫຼາຍພີ່ນ້ອງ. ໄດ້ຢູ່ບໍ່? ໂອ້ ໄດ້ເລີຍ ເຈັດແປດໂຕ. ພໍໄດ້ກິນຕອນເຊົ້າພີ່ນ້ອງ. ນີ້ປາກໍໄດ້. ນີ້ກໍໄດ້ເມືອໄດ້ກັບບ້ານແລ້ວພີ່ນ້ອງ. ເຮົາຢູ່ເຂດຊາຍແດນລາວຫວຽດນາມ ໄກໆ ພີ່ນ້ອງ ຂີ່ລົດເມືອກັບບ່າວຮຽງ. ເອົ້າ ພີ່ນ້ອງ ໄປກິນເຂົ້າກ່ອນ. ເນາະ ເອີ ກິນໄປເດີ. ມາແລ້ວ ຝົນຕົກແຮງ. ຍ່າງມາສະແດງ ລົ້ມເຈັບໄດ໋ ຈະຍ່າງກໍມັນເຈົ້າ ຈະຍ່າງມັນຈະລົ້ມເພິ່ມມາດຽວເລີຍ ບິນເມີນໆເລີຍນະ ເອົາບໍ່ທັນເລີຍ. ຂ້ອຍຍັງໄຄໄດ້ສອງແຂນຂ້ອຍຈັບ. ເປັນຈັ່ງໃດອ້າຍ ລັດເຊົ້າມື້ນີ້ໄດ້ບໍ່? ເກືອບ ບໍ່ເຫັນຫຍັງເລີຍ ຝົນຕົກ ມັນຈະເບິ່ງຕິ ເປັນເຂົ້າແລ້ວ ເຂົ້າມັນກໍ ຕັ້ງຢູ່ນີ້ເດ້. ຫຼັງຈາກກິນເຂົ້າກິນນ້ຳແລ້ວກໍພາກັນເມືອເດ້ ຝົນຕົກແຮງ ຝົນຕົກບັງມາ. ແຕ່ວ່າແບບນີ້ຕະຫຼອດຫຼາຍພັດ ມັນພັດເສຍເວລາເຮົາ ເສຍເວລາເຮົາ ແຕ່ວ່າໂຕນີ້ນີ້ຄັກນີ້ ຊິເອົາບໍ່? ເວົ້າແລ້ວນະ ໄດ້ຢູ່. ເອົາໄດ້ຢູ່ດອກ ຮະ ພັດຊິລິນດອກ ເປັນຈະມັດໄດ້ເລີຍນີ້ ມັນຊິມັດຢູ່ນີ້ເລີຍ ໄດ້ໆ ມັດກັບໄມ້ເລີຍ ມັດຕົວນັ້ນກໍພໍ ມັດຕົວນັ້ນພໍ ມັດຕົວນີ້. ເຮັດແນວໃດກິນອ້າຍ? ອຸ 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 ຂໍແຈ່ວໂລດ. ໂອ້ ສຸດຍອດເດີ ບໍ່ໄດ້ມັກກິນກັບເຂົ້າເດີຫະ. ໂອ້. ປີນີ້ກະເມົາໄດ໋ ກິນຢູ່ນະ ປາໄດ້ບໍ່? ຕອນງະນະ ຕອນກົບຕົວເລົາ. ລືມບັນທຶກບໍ່ຈັກເດ້. ຕອນເຊົ້າມື້ນີ້ເຮົາກໍຍັງໄດ້ຢູ່ປ່າເດ້ພີ່ນ້ອງ ຍັງບໍ່ທັນກິນເຂົ້າ ກຽມຊິກິນເຂົ້າແລ້ວ ຢາກແລ້ວ ຫາກະ 10 ໂມງ ຮອດ 10 ໂມງແລ້ວພີ່ນ້ອງ ກິນເຂົ້າເຊົ້າເດີພີ່ນ້ອງ ກິນເຂົ້າເຊົ້າເລີຍມື້ນີ້ ກິນເຂົ້າແລ້ວກໍພາກັນເມືອ. ໂອ້ໂຫ ຫອຍກໍເກືອບ 3 ໂລປາຍເລີຍ ຊິເມືອກິນຢູ່ບ້ານຫອຍ ບໍ່ຮຽງເພິ່ນເກັບ. ບາງທີໂຄສະນາຂອງບາງຄລິບກໍສາມສີ່ເທື່ອ ມັນຫຼາຍຢູ່ໃດ໋ ຂ້ອຍເບິ່ງ ສາມເທື່ອ ວ່າຍັງນ້ອຍຢູ່. ແຈ່ວກໍພໍດີເລີຍ ພໍດີງາມ ເອົາ ພໍດີ. ປີ້ງນົກມື້ວານນີ້ພີ່ນ້ອງ ນີ້ມັນໆເລີຍ. ໂອ້ ປາຫອມ ແມ່ທ່ານເພິ່ນເຮັດສູ່ກິນ ເອົາລົດເລີຍ ຕ້ອງແຊບແລ້ວນະ ຝີມືລະດັບ ລະດັບເທບ ເດັດ ລະດັບອັນນາຍພານແລ້ວ. ຫອມນີ້ບໍ່ມາ ບໍ່ມາ ຫອມນານນີ້ຕ້ອງມາແນ່ນອນ. ກໍໄດ້ໝູຫວານແຮງບໍ່ເວົ້າເນາະ. ໂອ້ ໄດ້ໝູນີ້ ຈັກໃຜຊິເຮັດນັ້ນແຫຼະ ຈັກໃຜແຫຼະຊິຫາ ຢ້ານຄານເມືອຢູ່ດອກ. ມັກນ້ຳຊົມຢູ່ ພໍບໍ່ໄທກໍງຽບເຫງົາໄດ໋ ຄິດຮອດລູກຄິດຮອດເມຍນີ້. ໜ້ອຍໜຶ່ງ ໜ້ອຍໜຶ່ງ ດົນໂພດ ສອງຄືນສາມຄືນເດ້ ຄິດຮອດແລ້ວ ຄິດຮອດເນາະ. ທຳມະດາມັນ ທຳມະຊາດມັນດອກ. ເອົາ ຄິດຮອດຄືກັນ ແຕ່ເຮັດໄດ້ບໍ່ທັນມີຄືໝູ່ຄືຄູ່. ອົດເອົາ ອົດເອົາ ຫາແມ່ຮ້າງແມ່ໝ້າຍຍັງບໍ່ມີນີ້ນະ. ເມຍລາວກໍຢູ່ຮ້ານເສີມສວຍເນາະ. ແຕ່ວ່າ ສົ່ງຂອງຜູ້ຊາຍມີຕັດເດ້. ໂອ້ ບໍ່ຮັບ ມີຮັບເດ້ ຕັດ. ມີປ້າຍເດ້. ຍາກກັນເລີຍ ຍາກກັນກິນ ບຸບບັບບຸບບັບ ລົມແຊບ. ມີປ້າຍເລີຍລະເບົາ ຜູ້ຊາຍບໍ່ໃຫ້ຕັດ ນວດແຕ່ຜູ້ຍິງລະເບົາ. ຕັດແຕ່ຜູ້ຍິງ. ມາພີ່ນ້ອງ ກິນເຂົ້າເດ້. ລະວັງຕະຫຼຸດໄປຫັ້ນ. ຝົນຕົກ ກິນກັບຝົນຕົກ ກິນເຂົ້າມື້ນີ້. ໄປປະມານຈັກເດືອນເນາະ 3 ປີບໍ່ 3 ປີບໍ່ ແລ້ວເຂົາໄປເຮັດອັນບ້ານທາງ ແລ້ວໃຫ້ ໃຫ້ໄປເຈາະ ໄປເຈາະແລ້ວໄປແລ່ນນຳວັນເດືອນ ແລ່ນໄປເຈາະ ເປັນມື້ໜຶ່ງ ເປັນເດືອນເປັນປາເນາະ ເດືອນ ເດືອນໜຶ່ງ ເດືອນ ປະມານນັ້ນ ປະມານນັ້ນ ເອົາໄປຕົ້ມ. ແຕ່ວ່າຝົນຕົກມາແລ້ວ ຄັນຖືກໝູ່ຄູ່ຈັງຫວະຄືສ່ຽວນຳກັນຢູ່ບ້ານນັ້ນ ເອົາແທ້ເອົາວ່າເດ້ ເມື່ອເຂົາໄປນຳ. ອ້າຍເຕີງ ບ່າວໄທ ອ້າຍໃສ່ຊ່ອງຫຍັງ? ບ່າວໄທແດງ. ໂອເຄ. ບ່າວຕົ້ນ ບ່າວຕົ້ນຄົນບ້ານປ່າ ຝາກໄວ້ເດີພີ່ນ້ອງ. ເມືອບໍ່ໄດ້ແລ້ວພີ່ນ້ອງເອີຍ ຫົກຄົນ ນອນຕໍ່ອີກຈັກຄືນໜຶ່ງເນາະ ບ່າວໄທເນາະ. ຕິດປ່າແລ້ວ ຊິຮອດ ຊິຮອດແລ້ວເດ້ ຊິຮອດແລ້ວ ໄດ້ບໍ່ພຽງ ຕິດປ່າ ຕິດປ່າແລ້ວ. ນີ້ຂາກ້ອງໃຜນະ? ກ້ອງ ກ້ອງ ງົມລົງກໍໄດ້. ນາຍພານກັບບໍ່ໄດ້ແລ້ວພີ່ນ້ອງ ຢູ່ສາລະວັນ. ໂອ້ ມື່ນເດີເຈົ້າເອີຍ ເກືອບຕະຫຼາດ ຖອຍເດີ. ຈອກກາເຟກໍຄັກເດ້ ຈອກກາເຟນະ. ໂອ້ ຢາກຈະໃສ່ກະບັງແລ້ວ ແຕ່ວ່າຝົນຕົກລຳບາກເລີຍ. ຕອນເຊົ້າມື້ນີ້ນະ ກິນເຂົ້າອີ່ມເດ້ ຄັກຂະໜາດເລີຍອາຫານນະ ກິນປາ. ເອົາ ພີ່ນ້ອງເອີຍ ຊິເດີນທາງເມືອເດ້ ຝົນຕົກແຮງ ຂໍໃຫ້ປອດໄພນະ ເດີນທາງໄກກະເກືອບ 10 ຫຼັກ ພີ່ນ້ອງເອີຍ ຍ່າງໄປ. ມື້ນີ້ກະຝົນຕົກນຳ ມື່ນທາງ. ເອົາ ໂອເຄ ວິດີໂອໜ້າຊິພໍ້ກັນໃໝ່. ມື້ນີ້ຕ້ອງຂອບໃຈທຸກຄົນ ຂອບໃຈ FC ຫຼາຍໆຄົນ ເພື່ອເປັນກຳລັງໃຈພີ່ນ້ອງ. ເອົາ ມື້ນີ້ກະຂໍຈົບໄວ້ພຽງເທົ່ານີ້ກ່ອນພີ່ນ້ອງ. ໂອເຄ.